ຄັບ ທັກທາຍສະບາຍດີເນາະພີ່ນ້ອງ, ມື້ນີ້ເຮົາກະຊິໄປແກ້ເຄາະນະພີ່ນ້ອງເນາະ, ເພາະວ່າຄົນຕາຍຢູ່ໃສກໍແລ້ວແຕ່ ເພາະວ່າຄົນເສຍຊີວິດຢູ່ໃນປ່າ ຫຼືວ່າຢູ່ທີ່ບ່ອນອື່ນເນາະ, ເພາະວ່າເສຍຊີວິດແບບນີ້ກໍຄື ໜຶ່ງ ຫຼືວ່າເສຍຊີວິດຈົມນ້ຳເນາະພີ່ນ້ອງເນາະ, ກະຕ້ອງເຮັດພິທີແກ້ເຄາະເນາະພີ່ນ້ອງເນາະ, ກໍຄືແກ້ເຄາະຢູ່ໃນນ້ຳຫ້ວຍເດີພີ່ນ້ອງເອີຍ. ແມ່ນໃຜກໍຄືລອດຕາມທີ່ເຂົາເຈົ້າເຮັດ ໄມ້ທີ່ເຂົາເຮັດເປັນໄມ້ງາມພີ່ນ້ອງ, ກໍລອດທີ່ບ່ອນຫ່ວງນີ້ລະພີ່ນ້ອງເອີຍເນາະ. ນີ້ກໍຄືເຈົ້າພາບເຮືອນເພິ່ນກະເປັນຜູ້ຈ້ຳເນາະ, ຈ້ຳແລ້ວກະເອົາຂີ້ແກບ ແລ້ວກະເອົາຂີ້ແກບ ແລ້ວກະໄກ່ ໄກ່ກະໄກ່ນ້ອຍກະໄດ້ເນາະພີ່ນ້ອງເນາະ, ເພາະວ່າເອົາແຕ່ເລືອດມັນຊື່ໆເນາະພີ່ນ້ອງເນາະ, ກະທາໃນຕີນນັ້ນແຫຼະ. ແຕ່ລະຜູ້ແຕ່ລະຄົນກະມີແຕ່ເອົາເລືອດແລ້ວກະທາ ທາ ທາ ພີ່ນ້ອງເອີຍ, ແລ້ວກະຈ້ຳພ້ອມ ປະມານ 500 600 ກວ່າຄົນພີ່ນ້ອງເອີຍ. ສະເພາະວ່າບ້ານອື່ນກະຄືກັນ ແຕ່ວ່າເຂົາເຈົ້າມາຮ່ວມງານໃນຕອນເຂົາເສຍຊີວິດເນາະ, ເຂົາເຈົ້າກະຮອດຄົບ 3 ມື້ ຕັ້ງແຕ່ເຂົາສົ່ງສະການຮອດ 3 ມື້ ແລ້ວຈະໄປແກ້ເຄາະເນາະ. ອັນນີ້ຕາມຄວາມເຊື່ອຂອງແຕ່ລະບຸກຄົນ ຫຼືວ່າແຕ່ລະບ້ານເນາະພີ່ນ້ອງເນາະ. ອັນນີ້ແມ່ນສະເພາະວ່າບ້ານຂ້ອຍເອງ ເປັນຄົນຊົນເຜົ່າບຣູ ຫຼືວ່າຄົນລາວເທິງເນາະ, ກໍຕ້ອງເຮັດພິທີແບບນີ້ ກໍຄືຄົນຫຼາຍໂຄນຫຼາຍອີ່ຫຼີພີ່ນ້ອງເອີຍ. ເພື່ອຊິໄດ້ເບິດຄົນນີ້ກໍ ໂອ້ຍ ຜູ້ຈ້ຳກໍຈົນຊິວິນຫົວເລີຍພີ່ນ້ອງ. ນີ້ ລອດຕາມໄມ້ທີ່ເຂົາເຈົ້າປັກຫັ້ນແຫຼະ. ເພາະວ່າຜູ້ຍິງຜູ້ຊາຍ ຜູ້ເຖົ້າຜູ້ແກ່ ໄວໜຸ່ມໄວລຸ້ນພີ່ນ້ອງເອີຍ ຫຼືຜູ້ສາວເນາະ ລຸງປ້າອາວກະມາເບິດ ຫຼາຍຄູ່ຫຼາຍຄົນກະຊິມາແກ້ແລ້ວພີ່ນ້ອງເອີຍ. ແກ້ເບິດບ້ານເລີຍ, ບ້ານອື່ນກໍມາຮ່ວມງານທີ່ເຂົາເຈົ້າງານສົບມື້ນັ້ນກະໄປເບິດເດ້ເນາະ. ບໍ່ແມ່ນແຕ່ບ້ານເຮົາພີ່ນ້ອງເອີຍ, ສະເພາະເຮົາຄົນບຣູນີ້ ຄົນລາວເທິງນີ້ ຫຼາຍຄົນລະເຊື່ອຕາມແບບສິ່ງນີ້ເນາະ, ເຊື່ອແບບວ່າຄັນບໍ່ໄດ້ແກ້ກະຢ້ານພີ່ນ້ອງເອີຍ. ຢ້ານອັນຕໍ່ໄປ ຢ້ານ ສົມມຸດວ່າຢ້ານຕົວເຮົາເອງ ຢ້ານເປັນຄືຄົນເສຍຊີວິດນັ້ນແຫຼະ ຕ້ອງໄດ້ແກ້ພີ່ນ້ອງເອີຍ. ເອົາ ກໍຕ້ອງໄດ້ ບ້ານອື່ນ ຫຼືວ່າເມືອງອື່ນເນາະ ຫຼືວ່າແຂວງອື່ນກະ ໃຜເຄີຍເຮັດແບບນີ້ກະຄອມເມັນມາເນາະ. ຄລິບນີ້ກໍຢາກໃຫ້ເບິ່ງໃຫ້ຈົບເດີພີ່ນ້ອງເດີ ທຸກຄົນເດີ. ນີ້ຈູງລູກຈູງຫຼານພີ່ນ້ອງເອີຍ. ເພື່ອສະໝົດ ອັນນີ້ປະມານຊົ່ວໂມງກວ່າໆ ພີ່ນ້ອງ, ສະເພາະວ່າແກ້ເຄາະ ຫຼືວ່າແກ້ຂວງພີ່ນ້ອງເນາະ, ຢ້ານເປັນຄືຄົນເສຍຫັ້ນ, ຜູ້ເຖົ້າຜູ້ແກ່ກໍໄປເບິດ. ຄລິບນີ້ກະປະມານ 6 ນາທີກວ່າໆ ພີ່ນ້ອງເອີຍ. ແກ້ຕ້ອງໄດ້ແກ້ຢູ່ນ້ຳຫ້ວຍເດ້, ຖ້າບໍ່ມີນ້ຳກໍບໍ່ໄດ້ ແກ້ບໍ່ໄດ້ເລີຍ. ອັນນັ້ນກະວ່າລະຢອກເຮີນແຫຼະ ອາຍະແຖມນະ. ຕ້ອງໄດ້ແກ້ແບບນີ້ລະພີ່ນ້ອງ. ຄລິບນີ້ກະຈົບພຽງເທົ່ານີ້ເນາະພີ່ນ້ອງເນາະ ກະຝາກກົດໄລ ກົດແຊ ກົດຕິດຕາມໄປນຳເນາະພີ່ນ້ອງເນາະ. ໄປເບິ່ງທັງຊ່ອງຢູທູບ ຫຼືວ່າຊ່ອງແຟນເພຈ ຫຼືວ່າທາງຕິກຕັອກເນາະພີ່ນ້ອງເນາະ. ກະຄລິບນີ້ກະຈົບພຽງເທົ່ານີ້ພີ່ນ້ອງ ກະຢາກໃຫ້ພໍ່ແມ່ພີ່ນ້ອງກົດໄລກົດແຊ ເພື່ອໃຫ້ເປັນກຳລັງໃຈທີ່ເຮັດຄລິບຕໍ່ໄປພີ່ນ້ອງ. ກະຂອບໃຈ. ປິດນັ່ງ ຕຸຕະນັ່ງ. ໂອ້ ຄົນດັງ. ບັງລະຈູເອີ. ພໍລະ.